ສະບາຍດີບັນດາທ່ານທີ່ຮັບຊົມຮັບຟັງທັງຫຼາຍ. ຂ້າພະເຈົ້າຂໍສືບຕໍ່ອະນຸຍາດນຳສະເໜີວຽກງານການບັນຊີສຳລັບຈຸນລະວິສາຫະກິດ ຕອນທີ 13. ໃນຕອນທີ 13 ນີ້ ຈະນຳພາບັນດາທ່ານສືບຕໍ່ເອົາຂໍ້ມູນໃນບົດທົດສອບທີ 3 ໂດຍສະເພາະພາກລາຍຈ່າຍ ປ້ອນເຂົ້າໂປຣແກຣມບັນຊີ. ພ້ອມນັ້ນກໍຊິໄດ້ນຳສະເໜີກ່ຽວກັນກັບເອກະສານທີ່ຈະຕ້ອງຈັດພິມສົ່ງໃຫ້ຂະແໜງການທີ່ກ່ຽວຂ້ອງ ວ່າຈະປະກອບມີຫຍັງແດ່ນະ ໃນເດືອນ 12 ແລ້ວກະເບິດປີເດ ເຮົາຈະໄດ້ຈັດພິມຫຍັງແດ່ນະ. ດັ່ງນັ້ນຈຶ່ງສະເໜີບັນດາທ່ານກຽມເນື້ອໃນຂອງບົດທົດສອບທີ 3 ນະ ເພື່ອຕິດຕາມການບັນທຶກເຂົ້າໂປຣແກຣມໄປພ້ອມໆກັບຂ້າພະເຈົ້ານະ. ຄັນຊັ້ນເຮົາມາເບິ່ງຢູ່ໃນໜ້າຕານີ້ ກະມາບັນທຶກກ່ຽວກັນກັບລາຍຈ່າຍ. ຊິເວົ້າສະເພາະລາຍຈ່າຍລະ ບາດນີ້ລາຍຮັບເຮົາແລ້ວເດ້ເນາະ, ແຕ່ວ່າໃນຕົວຈິງກະຄືເວົ້າແຫຼະ ຕ້ອງບັນທຶກຕາມລາຍການທີ່ເກີດຂຶ້ນໃນແຕ່ລະມື້ຫັ້ນແຫຼະ. ມື້ນີ້ລາຍຮັບເກີດຂຶ້ນ ມີລາຍຈ່າຍພ້ອມ ກໍຕ້ອງໄດ້ບັນທຶກໄປໃຫ້ມັນແລ້ວ ຈັ່ງຄ່ອຍໄປຂອງມື້ໃໝ່ ວ່າຊັ້ນເນາະ. ແຕ່ອັນນີ້ເປັນບົດຝຶກຫັດ ເປັນບົດທົດສອບ ກະສາມາດເຮັດໄດ້ ລົງລາຍຮັບກ່ອນ ແລ້ວຈັ່ງຄ່ອຍມາລົງລາຍຈ່າຍກ່ອນນະ. ແຕ່ວ່າວັນເດືອນປີມັນຕ້ອງລຽງຫັ້ນແຫຼະ, ແຕ່ວ່າຢູ່ໃນໂປຣແກຣມນີ້ມັນລຽງໃຫ້ເອງ, ແຕ່ວ່າເຮັດດ້ວຍມືນີ້ ຕ້ອງໄດ້ເບິ່ງວັນທີໃຫ້ຄັກແນ່ວ່າຊັ້ນເນາະ. ອັນນັ້ນແມ່ນວິທີການບັນທຶກເຂົ້າປຶ້ມບັນຊີປະຈຳວັນ. ເຮົາມາບັນທຶກລາຍຈ່າຍນະ ກະຊິເປັນການເພີ່ມໃໝ່ຫັ້ນແຫຼະ ເວົ້າງ່າຍນະ ຢູ່ໃນເດືອນ 12 ກະສຳຄັນໂຕນີ້ແຫຼະ ໂຕເທິງໆນີ້ແຫຼະວ່າຊັ້ນເນາະ. ໂຕເທິງໆນີ້ ເຮົາກໍຕ້ອງໄດ້ມາປ່ຽນໃຫ້ເປັນເດືອນ 12 ນະ. ແລ້ວວັນທີເດ ວັນທີນີ້ກະລາຍຈ່າຍເກີດຂຶ້ນທຳອິດກະຊິແມ່ນວັນທີ 3 ນະ ວັນທີ 3 ແປງມາເປັນວັນທີ 3. ເອກະສານຢັ້ງຢືນເດ ເອກະສານຢັ້ງຢືນເລກທີ 501 ນະ ເລກທີ 501 501 ນະ. ໂຕນີ້ຈ່າຍດ້ວຍເງິນຫຍັງ? ທັງໝົດແມ່ນ 6,500,000 ກີບ ແມ່ນຈ່າຍດ້ວຍເງິນສົດ. ກະມາເບິ່ງຄັງເງິນສົດຖືກຕ້ອງແລ້ວວ່າຊັ້ນເນາະ ເງິນສົດ. ລາຍຈ່າຍດັ່ງກ່າວ ຊື້ສິນຄ້າເຂົ້າຮ້ານ ກໍຖືວ່າເປັນລາຍຈ່າຍໃນກິດຈະກຳນະ. ເລກບັນຊີກໍຊິແມ່ນ 60 ນີ້ກໍຊິຖືກແລ້ວ ຊື້ສິນຄ້າຊັ້ນເນາະ 60. ກະເນື້ອໃນເຮົາກໍຊິຂຽນລວມວ່າ ລາຍຈ່າຍຊື້ສິນຄ້າ ລາຍຈ່າຍຊື້ສິນຄ້າ. ມີລາຍຈ່າຍຫຍັງແດ່ເນາະ? ລາຍຈ່າຍມີຢູ່ແປດປະເພດເນາະ ແປດປະເພດລາຍການ. ຊັ້ນຂ້າພະເຈົ້າຂໍໄປກັອບເອົາຢູ່ໃນໂຈດວ່າຊັ້ນເນາະ, ແຕ່ວ່າໃນຕົວຈິງກັອບ ບໍ່ມີອັນກັອບໄດ້ໃນຕົວຈິງວ່າຊັ້ນເນາະ. ອັນທີ່ສາມາດກັອບເອົາໄດ້ ອັນທີໜຶ່ງກໍແມ່ນເຈລາມເນາະ ເຈລາມ ກັອບປີ້ເອົາ ກະຕີອັນໃດໜຶ່ງເຂົ້າກ່ອນ ແລ້ວກໍທາສີ ທາສີແລ້ວກໍຄລິກຂວາເນາະ ມືຂວາ ກະເຮົາສາມາດເພດລົງໄດ້ ເພດລົງໃຫ້ເນາະ. ມູນຄ່າເດ ຕາມໂຈດກໍແມ່ນ 2,500,000 ກີບ 2,500,000 ກີບ. ເພີ່ມແຖວອັນດັບທີສອງ ຊື້ປຶ້ມແບບຮຽນ ປຶ້ມແບບຮຽນ ປີເນາະ ເອົາມາລົງນີ້ ປຶ້ມແບບຮຽນ ມູນຄ່າ 1,000,000 ກີບ ມູນຄ່າ 1,000,000 ກີບ. ອັນດັບທີສາມ ໂກໂລໂນໃສ່ເອກະສານຂະໜາດ A4 ນະ ໂກໂລໂນໃສ່ເອກະສານຂະໜາດ A4 ໂກໂລໂນໃສ່ເອກະສານຂະໜາດ A4 ກະມູນຄ່າ 1,000,000 ກີບຄືກັນເນາະ. ເພີ່ມແຖວເຂົ້າໄປອີກ ເຕີມເຂົ້າໄປອີກ. ກະແມັກບວກລູກ ແມັກບວກລູກຊະເນາະ. ມູນຄ່າແມັກບວກລູກ ມູນຄ່າ 500,000 ກີບ. ອັນດັບທີຫ້າ ບິກບວກ ສໍ ບວກນ້ຳລຶບເນາະ ບິກບວກ ສໍ ບວກນ້ຳລຶບ. ຕີເຟສລົງໄປ ບິກບວກ ສໍ ບວກນ້ຳລຶບ ມູນຄ່າ 300,000 ກີບ. ອັນດັບທີຫົກ ແຟ້ມບວກຊອງເຫຼືອງ ແຟ້ມບວກຊອງເຫຼືອງ ບວກຊອງເຫຼືອງໃສ່ເອກະສານເນາະ ມູນຄ່າ 400,000 ກີບ. ອັນດັບຕໍ່ໄປ ອັນດັບທີເຈັດ ຄລິບໜີບເອກະສານ ຄລິບໜີບເອກະສານຕົວນີ້ເນາະ ເພດເຂົ້າໄປ ມູນຄ່າ 200,000 ກີບ. ຕື່ມເຂົ້າໄປອີກ ອັນດັບສຸດທ້າຍ ເຫຼັກເຈາະຮູເຈ້ຍ ເຫຼັກເຈາະຮູເຈ້ຍ ເຫຼັກເຈາະຮູເຈ້ຍນີ້ມູນຄ່າ 600,000 ກີບ. ມາເບິ່ງມັນອອກບໍ່ 6,500,000 ກີບ ຕົວລວມອອກຖືກຕ້ອງ ກໍມາກວດຄືນອີກວ່າເປັນເງິນສົດແມ່ນບໍ່. ກິດຈະກຳເນາະ ລາຍຈ່າຍໃນກິດຈະກຳຖືກຕ້ອງບໍ່ ລາຍການກຸ່ມລະຫັດເດ ຖືກຕ້ອງບໍ່ ກໍຖືວ່າ ຖ້າຖືກຕ້ອງແລ້ວກໍຖືວ່າບັນທຶກຊັ້ນເນາະ. ທີ່ມາບັນທຶກນີ້ນະ ແລ້ວກໍໂອເຄວ່າຊັ້ນເນາະ ກໍຊິຖາມຄືນກ່ອນ. ກໍເຊັ່ນດຽວກັນແຫຼະ ຖ້າຫາກວ່າມີເງື່ອນໄຂວ່າເນາະ ຈ່າຍໃຫ້ໃຜເນາະ ສ່ວນຢູ່ໃສ ຊື້ ເວົ້າງ່າຍ ຊື້ຢູ່ໃສຫັ້ນແຫຼະ. ບໍ່ມີຫຍັງກໍຢ່າເນາະ ໄປອັນດັບທີສອງ ເພີ່ມເຂົ້າເນາະ ເພີ່ມເຂົ້າອັນດັບທີສອງ. ໃນອັນດັບທີສອງນີ້ກໍມາເບິ່ງເດືອນນີ້ກ່ອນເນາະ ແປງເດືອນນີ້ກ່ອນ ໄປໃຫ້ມັນເປັນເດືອນ 12 ກ່ອນ. ແລ້ວກໍແປງວັນທີເປັນວັນທີ 7 ຂໍອະນຸຍາດເນາະ ເປັນວັນທີ 7 ເດືອນ 12 ເອກະສານອ້າງອີງເລກທີ 289 ຕົວນີ້ຈ່າຍດ້ວຍເງິນຝາກທະນາຄານ ແປງເປັນເງິນຝາກທະນາຄານເນາະ. ຈ່າຍເຮັດຫຍັງເນາະ? ຈ່າຍຄ່າໄຟຟ້າ ຄ່າໄຟຟ້ານີ້ກໍຖືວ່າເປັນລາຍຈ່າຍໃນກິດຈະກຳຫັ້ນແຫຼະເນາະ ຫຼືເວົ້າງ່າຍວ່າຖືວ່າເປັນລາຍຈ່າຍບໍລິຫານຫັ້ນແຫຼະເນາະ. ຊອກເບິ່ງລາຍຈ່າຍບໍລິຫານ ບັນຊີ 62 ເພາະວ່າຊື່ລາຍຈ່າຍຄ່າໄຟຟ້າບໍ່ມີເດ້ຕົວນີ້ເນາະ ຖືວ່າເປັນລາຍຈ່າຍບໍລິຫານແລ້ວ. ກະເນື້ອໃນກະຊິຂຽນວ່າລາຍຈ່າຍຄ່າໄຟຟ້າ ລາຍຈ່າຍຄ່າໄຟຟ້າ ເນື້ອໃນລາຍການກະຈ່າຍເງິນຝາກທະນາຄານ ຄ່າໄຟຟ້າ ຈ່າຍເງິນຝາກທະນາຄານຄ່າໄຟຟ້າ ມູນຄ່າເທົ່າໃດ? 600,000 ກີບ 600,000 ກີບ ໃສ່ ກວດກາຖືກຕ້ອງຄົບຊຸດແລ້ວເນາະ ເຮົາຈັ່ງຄ່ອຍໄປບັນທຶກເນາະ ຈ່າຍໃຫ້ໃຜເນາະ ຈ່າຍໃຫ້ກັບບໍລິສັດໄຟຟ້າ ຄັນວ່າໃສ່ເນາະ ແຕ່ວ່ານີ້ໂຕບໍ່ໄດ້ຂຽນ ຖືວ່າເຮົາກໍບັນທຶກເນາະ. ເຄເນາະ ເພີ່ມໄປອັນດັບທີສາມຂອງລາຍຈ່າຍ. ຢ່າລືມແປງໃຫ້ເປັນເດືອນ 12 ຄັນບໍ່ຊັ້ນຊິໄດ້ມາແກ້ອີກໄດ໋ເນາະ. ວັນທີ 10 ວັນທີ 10 ໃບຢັ້ງຢືນເລກທີ 528 528 ໂຕນີ້ຈ່າຍດ້ວຍເງິນໂອນ ເງິນໂອນກໍແມ່ນເງິນຝາກທະນາຄານແຫຼະ ຖືກແລ້ວໂຕນີ້ເນາະ. ຄ່າອິນເຕີເນັດແມ່ນຫຍັງ? ຄ່າອິນເຕີເນັດກໍຮັບໃຊ້ບໍລິຫານ ກໍໃນກິດຈະກຳ ຖືກຕ້ອງແລ້ວເນາະ. ກໍຊິແມ່ນ 62 ຄືເກົ່າຫັ້ນແຫຼະເນາະ ມັນ ອັນນ່າ ລະຫັດກຸ່ມ 62 ຄືເກົ່າ ແຕ່ວ່າເນື້ອໃນພີ້ຊິຕ່າງຢູ່ບ່ອນວ່າ ລາຍຈ່າຍຄ່າອິນເຕີເນັດເນາະ ຈ່າຍຄ່າອິນເຕີເນັດ. ໂຕນີ້ກໍຊິຂຽນວ່າ ຈ່າຍເງິນໂອນຄ່າອິນເຕີເນັດເນາະ ໂອນຄ່າອິນເຕີເນັດ ມູນຄ່າເທົ່າໃດ? 500,000 ກີບ 500,000 ກີບ. ຈ່າຍໃຫ້ພາກສ່ວນໃດ? ກະຕົວຈິງມັນກໍຊິມີຄືວ່າແຫຼະເນາະ ແຕ່ນີ້ບໍ່ມີ ກະຖືວ່າບັນທຶກ. ໂອເຄ ມາອັນດັບທີສີ່ ກໍຢ່າລືມແປງເດືອນນີ້ກ່ອນ ໃຫ້ເປັນເດືອນ 12 ກ່ອນ. ວັນທີເທົ່າໃດ? ວັນທີ 14 ຕີໃສ່ 14 ກໍໄດ້ ຫຼືເລື່ອນເອົາວ່າຊັ້ນເນາະ ເລື່ອນເອົາກໍໄດ້ ທີ 14. ເອກະສານຢັ້ງຢືນເລກທີ 112 ໂຕນີ້ແມ່ນຫຍັງ? ປະກອບສ່ວນຊຸກຍູ້ຕ້ອນຮັບປີໃໝ່ສາກົນບ້ານໜອງບອນ ສົມມຸດວ່າເນາະ ຈ່າຍດ້ວຍເງິນສົດ ເຮົາກໍເອົາມາເປັນເງິນສົດ. ລາຍຈ່າຍໂຕນີ້ກໍເປັນລາຍຈ່າຍນອກກິດຈະກຳຫັ້ນແຫຼະ ເວົ້າງ່າຍໆເນາະ ເປັນລາຍຈ່າຍນອກຫັ້ນແຫຼະ ບໍ່ແມ່ນໃນລະໂຕນີ້ ລາຍຈ່າຍນອກກິດຈະກຳ. ເລກບັນຊີເດ ເລກບັນຊີໂຕນີ້ກໍຢູ່ໃນເຂົ້າຂ່າຍປະກອບສ່ວນຊຸກຍູ້ ປະກອບສ່ວນສັງຄົມນີ້ແຫຼະ ຄັນຊິເວົ້າເນາະ ບັນຊີ 67 ນີ້ແຫຼະ ລາຍຈ່າຍປະກອບສ່ວນສັງຄົມ ຄລິກເຂົ້າໃນນີ້. ສຳຄັນລະຫັດກຸ່ມມັນ ແລ້ວກໍມັນຊິໄປບໍ່ຖືກກຸ່ມໃສ່ນະ. ໂຕນີ້ກໍຖືວ່າເປັນລາຍຈ່າຍປະກອບສ່ວນຊຸກຍູ້ບ້ານ ລາຍຈ່າຍປະກອບສ່ວນຊຸກຍູ້ບ້ານ. ໂຕນີ້ກໍຊິເປັນຈ່າຍເງິນສົດ ປະກອບສ່ວນຊຸກຍູ້ບ້ານ ມູນຄ່າເທົ່າໃດ? ໂຕນີ້ມູນຄ່າ 500,000 ກີບ ກໍຕີໃສ່ 500,000 ກີບ 500,000 ກີບ. ບ້ານໃດ? ຂຽນໃສ່ໂລດລະ ຄັນມີວ່າຊັ້ນເນາະ. ຢູ່ບ້ານໃດ? ຈ່າຍໃຫ້ໃຜ? ຊື້ຫຍັງ? ຢູ່ບ້ານໃດ? ວ່າຊັ້ນເນາະ. ໂອເຄ ຕຶກ ອັນດັບທີຫ້າ ເພີ່ມເຂົ້າໃໝ່ ອັນດັບທີຫ້າ ວັນເດືອນປີ ວັນເດືອນກ່ອນເນາະ ເດືອນ 12 ວັນທີ 24 ທີ 24 ທີ 24 ແລ້ວແລ້ວເນາະ ເອກະສານຢັ້ງຢືນເລກທີ 012 ຈ່າຍໂດຍເງິນຫຍັງ? ຈ່າຍໂດຍເງິນສົດ ຖືກແລ້ວເນາະ. ຄ່າແຮງງານເງິນເດືອນນີ້ກໍຖືວ່າເປັນລາຍຈ່າຍໃນກິດຈະກຳເນາະ ໃນກິດຈະກຳເດີ ລາຍຈ່າຍເງິນເດືອນ. ຄ່າແຮງງານເງິນເດືອນກໍໄປເບິ່ງເລກຫຍັງ? ຄ່າແຮງງານເງິນເດືອນບັນຊີ 63 ເນາະ ໃນໃນກໍຂຽນວ່າ ລາຍຈ່າຍຄ່າແຮງງານເງິນເດືອນ ພະນັກງານກຳມະກອນນັ້ນແຫຼະ ເວົ້າງ່າຍໆ. ໂຕນີ້ກໍຂຽນວ່າຈ່າຍເງິນສົດ ຈ່າຍເງິນສົດ ຄ່າແຮງງານ ເອົາ ໂຕນີ້ກ່ອນກໍໄດ້. ມູນຄ່າເດ ມູນຄ່າແມ່ນ 3 ລ້ານກີບ. ມູນຄ່າ 3 ລ້ານກີບ. ກວດກາຄືນເນາະ ເປັນເງິນສົດແທ້ບໍ່ ໃນກິດຈະກຳແລ້ວບໍ່? ລາຍການກຸ່ມຖືກຕ້ອງແລ້ວບໍ່? ຖືກຕ້ອງແລ້ວກໍບັນທຶກ. ໂອເຄ ເພີ່ມໃໝ່ ອັນດັບທີ 6 ເນາະ ເດືອນ 12 ກ່ອນນີ້ ແປງປີທີ່ຖືກແລ້ວ ວັນທີ 25 ເນາະ ທີ 25 ເອກະສານຢັ້ງຢືນເລກທີ 219 219 ຈ່າຍດ້ວຍເງິນສົດຄືກັນເນາະ ເງິນສົດຖືກຕ້ອງແລ້ວ. ລາຍຈ່າຍອື່ນໆ ຮັບໃຊ້ບໍລິຫານ ກໍຖືວ່າໃນກິດຈະກຳ. ຊັ້ນລາຍຈ່າຍອື່ນໆ ຮັບໃຊ້ບໍລິຫານແມ່ນເລກຫຍັງ? ມາເບິ່ງເນາະ ລາຍຈ່າຍ ຫຼືວ່າຄ່າໃຊ້ຈ່າຍອື່ນໆໃນການທຸລະກິດນີ້ແຫຼະເນາະ ຫຼືວ່າຄ່າໃຊ້ຈ່າຍໃນບໍລິຫານ ຂໍໂທດເນາະ ບັນຊີ 62 ຄ່າໃຊ້ຈ່າຍອື່ນໃນບໍລິຫານ ໃສ່ນີ້ວ່າຊັ້ນເນາະ 62 ນີ້ ເລກບັນຊີ 62 ວ່າຊັ້ນເນາະ ຈ່າຍ ເອີ້ນວ່າລາຍຈ່າຍອື່ນບໍລິຫານ ກະເນື້ອໃນຊິຂຽນວ່າລາຍຈ່າຍອື່ນໆ ຮັບໃຊ້ບໍລິຫານ ເນື້ອໃນກໍຊິແມ່ນຈ່າຍເງິນສົດ ຮັບໃຊ້ບໍລິຫານ ຄວາມຈິງມີຫຍັງແດ່ ລາຍລະອຽດຢູ່ນີ້ແຫຼະ ແຕ່ວ່າອັນໃນໂຈດຂອງເຮົາບໍ່ໄດ້ແຍກແລ້ວເນາະ ຄັນແຍກນີ້ກໍຊິໄດ້ມີລາຍລະອຽດເປັນຫ້າຫົກລາຍການ ກໍສຸດແລ້ວແຕ່ລະ ຕາມເງື່ອນໄຂເນາະ ຖ້າຢູ່ໃນໃບບິນດຽວກັນ ເຮົາກໍຕ້ອງໄດ້ແຍກ. ມູນຄ່າທັງໝົດແມ່ນ 500,000 ກີບເນາະ ຄ່າໃຊ້ຈ່າຍບໍລິຫານອື່ນໆແມ່ນ 500,000 ກີບ. ແລ້ວບັນທຶກເນາະ. ອັນດັບທີຕໍ່ໄປ ອັນດັບທີ 7 ອັນດັບທີ 7 ເພີ່ມໃໝ່ເນາະ ກະຢ່າລືມວັນເດືອນປີນີ້ແຫຼະ ສຳຄັນທີ່ສຸດ. ຕົວນີ້ກໍເປັນວັນທີ 20 ກົດເອົາວັນທີ 25 ຄືກັນເນາະ ທີ 25 ໃບຢັ້ງຢືນເລກທີ 522 522 ຄ່າອາກອນລາຍໄດ້ ຕົວນີ້ກໍເປັນເງິນສົດວ່າຊັ້ນເນາະ ຈ່າຍໃຫ້ເປັນເງິນສົດ. ຄ່າອາກອນລາຍໄດ້ກໍຖືເປັນລາຍຈ່າຍໃນກິດຈະກຳຫັ້ນແຫຼະ ແຕ່ວ່າເລກລະຫັດກຸ່ມນີ້ ອາກອນເນາະ ຈ່າຍພາສີ ຈ່າຍພາສີອາກອນ ແລະ ຄ່າທຳນຽມທີ່ຄ້າຍຄືກັນນີ້. ຕົວນີ້ກໍຂຽນວ່າ ລາຍຈ່າຍຄ່າອາກອນລາຍໄດ້ ລາຍຈ່າຍຄ່າອາກອນລາຍໄດ້. ຂໍອະນຸຍາດຊີ້ແຈງຕື່ມອີກ ສຳລັບລາຍຈ່າຍຄ່າອາກອນລາຍໄດ້ນີ້ເນາະ ແມ່ນອາກອນທີ່ ຄັນທຽບແລ້ວກໍເປັນອາກອນກຳໄລຂອງຈຸລະວິສາຫະກິດຫັ້ນແຫຼະ ອາກອນລາຍໄດ້ວ່າຊັ້ນເນາະ ຊຶ່ງແມ່ນການປະເມີນອີງໃສ່ຂໍ້ມູນຂອງປີຜ່ານມາ ເບິດປີຈະເສຍເທົ່າໃດນະ ສົມມຸດວ່າເບິດປີ 1,200,000 ກັບມາຫານໃຫ້ເດືອນໜຶ່ງອອກເທົ່າໃດນະ ຂຶ້ນກັບການເຮັດບົດບັນທຶກລະຫວ່າງເຈົ້າຂອງທຸລະກິດກັບຂະແໜງສ່ວຍສາອາກອນວ່າ ຊິຈ່າຍເປັນເດືອນບໍ ຫຼືຈະຈ່າຍເປັນງວດນະ ຫຼືວ່າ 6 ເດືອນຈ່າຍເທື່ອໜຶ່ງ ອັນກໍຂຶ້ນກັບສັນຍານະ ສັນຍາລະຫວ່າງຂະແໜງສ່ວຍສາອາກອນກັບເຈົ້າຂອງທຸລະກິດເນາະ ຊຶ່ງໄດ້ອີງໃສ່ຂໍ້ມູນປີຜ່ານມາ ແລະ ປີຕໍ່ໄປເດ້ ຍົກຕົວຢ່າງປີ 2021 ກໍແມ່ນອີງໃສ່ຂໍ້ມູນ 2020 ນີ້ແຫຼະ ລາຍຮັບທຸລະກິດປະຈຳປີມີເທົ່າໃດ ເອົາໄປປະເມີນເນາະ ໄປຄິດໄລ່ເນາະ. ຄັນຂ້າພະເຈົ້າຈື່ບໍ່ຜິດນີ້ກໍຂະແໜງການຜະລິດກໍແມ່ນ 1% ຂອງລາຍຮັບທຸລະກິດເນາະ 1% ຂອງລາຍຮັບທຸລະກິດ ຂະແໜງການຜະລິດ. ຂະແໜງການຄ້າເດ້ 2% ຂອງລາຍຮັບທຸລະກິດປີນັ້ນໆ ວ່າຊັ້ນເນາະ ເພື່ອເປັນບ່ອນອີງ ແລ້ວກະຂະແໜງການບໍລິການນີ້ແມ່ນ 3% ເນາະ. ໝາຍຄວາມວ່າສິ່ງທີ່ເກີດຂຶ້ນໃນປີ 2020 ເປັນຖານໃນການຄິດໄລ່ອາກອນລາຍໄດ້ທີ່ຕ້ອງຈ່າຍໃນປີ 2021 ວ່າຊັ້ນເນາະ. ອັນນັ້ນແມ່ນເປົ້າໝາຍ ແມ່ນພື້ນຖານທີ່ຈະກ້າວເຂົ້າໄປຫາຕົວນັ້ນວ່າຊັ້ນເນາະ. ເຮົາມາສືບຕໍ່ຊະເນາະ ຢູ່ໃນຂໍ້ທີ 7 ນີ້ ກະຕົວນີ້ກໍເປັນຈ່າຍເງິນສົດ ຈ່າຍເງິນສົດ ຄ່າອາກອນລາຍໄດ້ນະ ອາກອນລາຍໄດ້ 100,000 ກີບ 100,000 ກີບ ກະຈ່າຍໃຫ້ໃຜ? ຈ່າຍໃຫ້ຂະແໜງສ່ວຍສາອາກອນນັ້ນແຫຼະ ເວົ້າງ່າຍໆເນາະ. ກະຖືວ່າບັນທຶກ ອັນດັບຕໍ່ໄປ ຂໍ້ທີ 8 ເນາະ ຢ່າລືມແປງເດືອນນີ້ກ່ອນຊະເນາະ ແລ້ວວັນທີແມ່ນວັນທີ 26 ເອກະສານຢັ້ງຢືນເລກທີ 052. 052 ໂຕນີ້ກໍຈ່າຍເງິນສົດເຊັ່ນດຽວກັນ ໂຕນີ້ວ່າຊັ້ນເນາະ ຈ່າຍເງິນສົດ. ລາຍການນີ້ແມ່ນຫຍັງ? ລາຍຈ່າຍ ຄ່າໃຊ້ຈ່າຍອື່ນໆໃນການທຸລະກິດ ກໍເປັນໃນການທຸລະກິດຫັ້ນແຫຼະເນາະ. ແຕ່ເບິ່ງຄ່າໃຊ້ຈ່າຍອື່ນໃນການທຸລະກິດ ເລກລະຫັດກຸ່ມແມ່ນຫຍັງ? ຄ່າໃຊ້ຈ່າຍອື່ນໃນການທຸລະກິດ ລະຫັດກຸ່ມແມ່ນ 65 ຊັ້ນເນາະ. ໂຕນີ້ກໍຊິຂຽນວ່າ ລາຍຈ່າຍອື່ນໆໃນການທຸລະກິດ. ຄວາມຈິງກໍຊິມີຫຼາຍລາຍການ ຊິປະກອບມີຫຍັງແດ່ເນາະ, ແຕ່ວ່າໂຕນີ້ມີລາຍການດຽວ ກໍຊິຂຽນວ່າ ຈ່າຍເງິນສົດ. ຄ່າໃຊ້ຈ່າຍອື່ນໆໃນທຸລະກິດ ໃນທຸລະກິດ ຫຼືວ່າໃນການທຸລະກິດ ໃນການທຸລະກິດ ມູນຄ່າລວມທັງໝົດແມ່ນ 1 ລ້ານກີບນະ 1 ລ້ານກີບ. 1 ລ້ານກີບ ຖືວ່າບັນທຶກວ່າຊັ້ນເນາະ. ອັນດັບທີ 9 ອັນດັບສຸດທ້າຍຂອງລາຍການນີ້ ຢ່າລືມວ່າຊັ້ນເນາະ ແປງ ວັນທີກໍວັນທີ 28 ເອກະສານຢັ້ງຢືນເລກທີ 623 623 ໂຕນີ້ກໍເປັນຈ່າຍເງິນສົດຄືກັນ ແຕ່ວ່າເປັນລາຍຈ່າຍອື່ນນອກທຸລະກິດ ເຮົາກໍມາແປງເປັນນອກທຸລະກິດ ນອກກິດຈະກຳ. ລາຍຈ່າຍອື່ນນອກທຸລະກິດເລກຫຍັງວ່າຊັ້ນເນາະ ກໍຊິແມ່ນນີ້ແຫຼະ ເລກ 68 ວ່າຊັ້ນເນາະ ເປັນບັນຊີ 68 ກໍຊິຂຽນວ່າລາຍຈ່າຍອື່ນໆນອກທຸລະກິດ ທຸລະກິດ ກໍເຊັ່ນດຽວກັນ ບາງເທື່ອກໍຊິມີຫຼາຍລາຍການຄືກັນເນາະ ແຕ່ວ່າໂຕນີ້ບໍ່ມີ ມີລາຍການດຽວ ຈ່າຍເງິນສົດ ຄ່າໃຊ້ຈ່າຍອື່ນໆນອກທຸລະກິດ ຈ່າຍອື່ນໆນອກທຸລະກິດ ມູນຄ່າທັງໝົດແມ່ນ 700,000 ກີບ 700,000 ກີບ ແລ້ວກໍບັນທຶກເນາະ ກໍຖືວ່າສຸດທ້າຍຫັ້ນແຫຼະ ເວົ້າງ່າຍເນາະ ເປັນສຸດທ້າຍ. ກໍອີງຕາມວຽກຕ້ອງເຮັດທີ່ເຮົາມີຢູ່ຫັ້ນ ກໍຖືວ່າ ໜຶ່ງ ບັນທຶກຂ້າງເທິງເຂົ້າປຶ້ມບັນຊີປະຈຳວັນ ຄັງເງິນສົດລວມ ກໍບັນທຶກແລ້ວນະເນາະ ບັນທຶກແລ້ວທັງລາຍຮັບລາຍຈ່າຍແລ້ວ. ຂໍ້ທີສອງນີ້ ສ້າງເອກະສານລາຍງານການເງິນ ຄັນອີງໃສ່ໂປຣແກຣມນີ້ກໍຖືວ່າມັນສ້າງໃຫ້ເບິດແລ້ວຊະເນາະ ສ້າງໃຫ້ເບິດແລ້ວ. ອັນນີ້ຄືຂໍ້ສະດວກໃນການນຳໃຊ້ໂປຣແກຣມສຳເລັດຮູບວ່າຊັ້ນເນາະ ທີ່ໄດ້ນຳສະເໜີໃຫ້ບັນດາທ່ານເນາະ ເພື່ອຈະໄດ້ນຳໃຊ້ໃນອະນາຄົດຫັ້ນວ່າຊັ້ນເນາະ. ມີແຕ່ວ່າເຮົາມາເບິ່ງເນາະ ວ່າປຶ້ມບັນຊີປະຈຳວັນນີ້ມັນຖືກຕ້ອງບໍ່ ຄົບຊຸດບໍ່ວ່າຊັ້ນເນາະ. ເຮົາມາເບິ່ງຢູ່ໃນປຶ້ມບັນຊີປະຈຳວັນເນາະ ປຶ້ມບັນຊີປະຈຳວັນກໍປະຈຳເດືອນ 12 ຫັ້ນລະ ເວົ້າງ່າຍໆເນາະ ຄລິກໄປເດືອນ 12 ເຮົາມາເບິ່ງ ກໍຊິມີຢູ່ສອງແຖວພຸ້ນແຫຼະ ຄັນຊິເວົ້າກໍໄດ້ເນາະ ນະ ມີຢູ່ສອງແຖວ ເຮົາກໍຊິມາກວດກາເບິ່ງລາຍລະອຽດແລ້ວວ່າມັນຖືກຕ້ອງຫຼືບໍ່ວ່າຊັ້ນເນາະ. ອັນນີ້ປຶ້ມບັນຊີປະຈຳວັນ ປະຈຳວັນເດືອນ 12 ຫັ້ນລະ ເວົ້າງ່າຍເນາະ. ການຖືກຕ້ອງຄົບຖ້ວນບໍ່ ອັນໃດເປັນນອກທຸລະກິດ ໃນການທຸລະກິດເນາະ ນີ້ກໍຄິດວ່າຖືກແລ້ວເນາະ. ແລະສຸດທ້າຍນະ ມາ ຊິມີສອງໜ້າ ກໍຄືເຮົາເຮັດໃສ່ມື ກໍເຮັດໃສ່ມືກໍສາມາດເຮັດເປັນໜ້າດຽວໄດ້ເນາະ. ວ່າຖືກຕ້ອງແລ້ວ ເຮົາກໍມາເບິ່ງເນາະ ວ່າມີເອກະສານໃດແດ່ທີ່ຈະສົ່ງໃຫ້ຂະແໜງສ່ວຍສາອາກອນ ແລະ ຂະແໜງການເງິນປະຈຳບ່ອນທີ່ເຮົາຂຶ້ນທະບຽນ ແລະ ຄັນວ່າເປັນເມືອງກໍແມ່ນຂະແໜງການເງິນປະຈຳເມືອງຫັ້ນນະ ກໍມີໜ່ວຍງານສະເພາະຕ່າງຫາກໃນອະນາຄົດຕໍ່ໜ້າຊະເນາະ ວ່າເອກະສານຕ້ອງໄປຜ່ານເຂົາເຈົ້າຫັ້ນ ເພື່ອໃຫ້ເຂົາເຈົ້າກວດກາຊ່ວຍຊີ້ນຳ ອັນໃດບໍ່ຖືກຕ້ອງກໍໄດ້ຊີ້ນຳຕື່ມເນາະ. ແລ້ວກະອັນທີໜຶ່ງກໍຄືວ່າແຫຼະ ແມ່ນປຶ້ມບັນຊີປະຈຳວັນນີ້ກໍຕ້ອງໄດ້ປິ່ນ ເວົ້າງ່າຍວ່າໜຶ່ງຊຸດກໍມີສອງໃບຫັ້ນນະ ເນາະ ກໍເອົາໄປເພື່ອຈ້ຳກາຂາເຂົ້າຂອງຂະແໜງການທີ່ກ່ຽວຂ້ອງຫັ້ນເນາະ. ອັນທີສອງແມ່ນຫຍັງເນາະ ເອກະສານລາຍງານການເງິນ ເອກະສານລາຍງານການເງິນກໍແມ່ນປະຈຳເດືອນ 12 ເນາະ ປະຈຳເດືອນ 12 ກໍປິ່ນເນາະ ເອກະສານລາຍງານການເງິນປະຈຳເດືອນ 12 ທີ່ວ່າຢູ່ໃນໂປຣແກຣມຂອງພວກເຮົາຫັ້ນຊະເນາະ ທີ່ອອກມານີ້ກໍຊິເປັນຮູບຮ່າງໜ້າຕາຄືໃນນີ້ເນາະ. ກະທຳອິດກໍຊິສະສົມຮອດທ້າຍເດືອນ 11 ໂຕນີ້ກໍຊິແມ່ນເກີດຂຶ້ນໃນເດືອນ 12 ອັນນີ້ສະສົມຮອດທ້າຍປີເນາະ ທ້າຍເດືອນ 12 ຫັ້ນແຫຼະ ເວົ້າງ່າຍໆນະ ທ້າຍເດືອນ 12 ກໍຊິສະສົມມາຄືແນວນັ້ນວ່າຊັ້ນເນາະ. ຕົວເລກຕົວພາບຊິອອກຄືໃນນີ້ຫັ້ນແຫຼະ ແຕ່ຂ້າພະເຈົ້າຈະສົ່ງໃຫ້ສະເພາະຕ່າງຫາກ ໃຫ້ໄປກວດເບິ່ງ ບໍ່ວ່າຈະເປັນປຶ້ມບັນຊີປະຈຳວັນ ແລ້ວກະເອກະສານລາຍງານການເງິນປະຈຳເດືອນ 12 ນະ ຈະສົ່ງໃຫ້ສະເພາະຕ່າງຫາກ ພາຍຫຼັງທີ່ວ່າຕິດຕາມຢູ່ໃນຄລິບແລ້ວວ່າຊັ້ນເນາະ. ໂຕນີ້ກໍສົ່ງໃຫ້ຂະແໜງສ່ວຍສາອາກອນ. ບາດນີ້ມາເບິ່ງເປັນປີ ບາດນີ້ເນາະ ຫາກວ່າເປັນປີ ເຮົາເບິ່ງຢູ່ໃນນີ້ເປັນປີ ນີ້ ເຫັນບໍ່ເນາະ ເປັນປີກໍຊິອອກຄືໃນນີ້ນະ ເປັນປີ ລາຍການກໍ 35 ລ້ານ ຕົວເລກຕົວດຽວກັນກັບເປັນເດືອນເມື່ອກີ້ເນາະ 35,350,000 ກໍຊິເປັນຕົວເລກຕົວດຽວກັນເນາະ. ອັນນີ້ແມ່ນເປັນປະຈຳປີວ່າຊັ້ນເນາະ ທີ່ໄດ້ບັນທຶກເຂົ້າມາຫັ້ນ. ກະຊິມີຫຍັງເນາະ ມີສາມອັນຫັ້ນແຫຼະ ຄັນວ່າເດືອນ 12 ນີ້ ໜຶ່ງລະແມ່ນປຶ້ມບັນຊີປະຈຳວັນເນາະ ປະຈຳເດືອນ, ເອກະສານລາຍງານການເງິນປະຈຳເດືອນ ແລ້ວກະເອກະສານລາຍງານການເງິນປະຈຳປີເນາະ ປະຈຳປີ. ອັນນີ້ແມ່ນເຮົາຕ້ອງໄດ້ເຮັດວ່າຊັ້ນເນາະ ຕ້ອງໄດ້ເພື່ອສົ່ງໃຫ້ຂະແໜງການທີ່ກ່ຽວຂ້ອງຫັ້ນ. ກະອັນນັ້ນແມ່ນການນຳສະເໜີວິທີການເອົາເຂົ້າໂປຣແກຣມ ແລ້ວກະສະແດງໃຫ້ເຫັນເນາະ ຮູບແບບ ຫຼືວ່າເອກະສານທີ່ໄດ້ລາຍງານອອກຫັ້ນເນາະ. ບັນດາທ່ານໃດທີ່ຂ້າພະເຈົ້າໄດ້ນຳສະເໜີວ່າໃຫ້ເຮັດໄປກ່ອນ ຖ້າຫາກວ່າເຮັດອອກມາຖືກຕ້ອງກັບທີ່ຂ້າພະເຈົ້າໄດ້ນຳສະເໜີນີ້ເນາະ ກະຄວາມຈິງກະໃຫ້ມັນຖືກຕ້ອງເບິດຫັ້ນແຫຼະເນາະ. ທາງກົມເພິ່ນກະອະນຸຍາດອອກໃບຢັ້ງຢືນວ່າ ທ່ານໄດ້ຄົ້ນຄວ້າຈົບຫຼັກສູດກ່ຽວກັນກັບຈຸນລະວິສາຫະກິດແລ້ວ ຊິອອກໃບຢັ້ງຢືນໃຫ້ແລ້ວ ເວົ້າງ່າຍໆນະ. ກະເພິ່ນກະສະເໜີວ່າ ບໍ່ເຖິງຂັ້ນ 100% ກໍໄດ້ ປະມານ 85% ເພິ່ນກະຊິອະນຸຍາດອອກໃຫ້ ຖ້າຫາກວ່າບຸກຄົນໃດນະ ທີ່ສາມາດສົ່ງຄຳຕອບກ່ອນຄຳຕອບທີ່ຂ້າພະເຈົ້າຈະສົ່ງໃຫ້ນີ້ ໄດ້ຮອດ 85% ແມ່ນທາງກົມເພິ່ນຊິອະນຸຍາດເນາະ ອອກໃບຢັ້ງຢືນວ່າທ່ານໄດ້ຄົ້ນຄວ້າວຽກງານຈຸນລະວິສາຫະກິດຈົບຫຼັກສູດເນາະ ກ່ຽວກັນກັບວຽກງານດັ່ງກ່າວນີ້ແລ້ວ. ຄັນຊັ້ນ ຂ້າພະເຈົ້າກໍຫວັງວ່າບັນດາທ່ານກໍຊິໄດ້ກວດກາຕິດຕາມ ເພາະຕາມການສະເໜີຫັ້ນ ຂ້າພະເຈົ້າກໍສະເໜີວ່າເນາະ ເອກະສານລາຍງານການເງິນປະຈຳເດືອນ 12 ແລະກະເອກະສານລາຍງານການເງິນປະຈຳປີ 2020 ຖ້າຫາກວ່າຖືກຕ້ອງ 85% ທາງກົມເພິ່ນຈະອອກໃບຢັ້ງຢືນວ່າທ່ານໄດ້ຄົ້ນຄວ້າວຽກງານການບັນຊີສຳລັບຈຸນວິສາຫະກິດໄດ້ສົມບູນແລ້ວວ່າຊັ້ນເນາະ. ຄັນຊັ້ນມາຮອດນີ້ເນາະ ການນຳສະເໜີບົດຮຽນກ່ຽວກັນກັບການບັນຊີສຳລັບວິສາຫະກິດຂະໜາດນ້ອຍທີ່ສຸດ ຫຼື ເອີ້ນວ່າຈຸນລະວິສາຫະກິດນີ້ ກໍໄດ້ສິ້ນສຸດລົງແລ້ວເນາະ. ທ່ານໃດຍັງມີຂໍ້ສົງໄສ ຫຼື ຢາກແລກປ່ຽນບົດຮຽນຕື່ມກ່ຽວກັບຈຸນລະວິສາຫະກິດນີ້ ສາມາດພົວພັນໄດ້ເນາະ ກັບ ບໍ່ວ່າຈະເປັນທາງ WhatsApp ລວມ ຫຼື ວັອດແອັບສ່ວນຕົວຂ້າພະເຈົ້າກໍໄດ້ເນາະ. ທ້າຍສຸດນີ້ ຂ້າພະເຈົ້າຂໍຕາງໜ້າໃຫ້ທາງຄະນະກົມບັນຊີ ກະຊວງການເງິນ ຂໍຂອບໃຈບັນດາທ່ານທີ່ໄດ້ຕິດຕາມແຕ່ຕົ້ນຈົນຈົບເນາະ. ກະຂໍຂອບໃຈຫຼາຍໆເນາະ.